ຢູ່ທີ່ສະໂມສອນເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ຈັດພິທີປາຖະກະຖາວັນສຳຄັນຕ່າງໆຂອງພັກຂອງຊາດ ແລະ ຂອງສາກົນ ເປັນຕົ້ນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ວັນທີ 5 ເມສາ 1961 ເຖິງວັນທີ 5 ເມສາ 2026, ວັນເກີດທ່ານເລນິນຄົບຮອບ 156 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ 25 ເມສາ 1961 ເຖິງວັນທີ 25 ເມສາ 2026, ວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 71 ປີ 30 ເມສາ 1975 ເຖິງວັນທີ 30 ເມສາ 2026 ແລະ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ 14 ເມສາ 1955 ເຖິງ 14 ເມສາ 2026 ໂດຍການເປັນປະທານຂອງທ່ານ ໄຊຍະເດດ ປຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຄະນະຫ້ອງການ, ພະນັກງານອາວຸໂສບຳນານ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ພະນັກງານ, ຄູອາຈານ ພ້ອມດ້ວຍສະມາຊິກຊາວໜຸ່ມເຍົາວະຊົນເຂົ້າຮ່ວມ. ໃນພິທີ ທ່ານ ສຸວິໄລ ຫຼວງສະຫຼາດ ອະດີດເລຂາພັກເມືອງ ເຈົ້າເມືອງຊົນນະບູລີ ກໍໄດ້ຮັບກຽດເລົ່າປະຫວັດສາດຕົ້ນກຳເນີດ, ການເຕີບໃຫຍ່ຂະຫຍາຍຕົວ ແລະ ການສູ້ຮົບມີໄຊຂອງກຳລັງປ້ອງກັນຄວາມສະຫງົບປະຊາຊົນ ເຊິ່ງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ເມສາ 1961 ນັບຕັ້ງແຕ່ວັນສ້າງຕັ້ງຈົນເຖິງປັດຈຸບັນ, ກຳລັງປ້ອງກັນຄວາມສະຫງົບໄດ້ຄຽງບ່າຄຽງໄຫຼ່ ຮ່ວມກັບກອງທັບປະຊາຊົນລາວ ແລະ ປະຊາຊົນລາວບັນດາເຜົ່າ ພ້ອມກັນລຸກຮືຂຶ້ນຕໍ່ສູ້ຕ້ານພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່ ໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ, ສ້າງສາ, ພັດທະນາປະເທດຊາດໃນປັດຈຸບັນ, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນຂອງກຳລັງປ້ອງກັນຄວາມສະຫງົບ ແລະ ການເສີມຂະຫຍາຍມູນເຊື້ອທາດແທ້ປະຕິວັດຂອງກຳລັງປ້ອງກັນຄວາມສະຫງົບ ທີ່ເປັນກຳລັງປະກອບອາວຸດປະຕິວັດອັນແຫຼມຄົມຂອງພັກ, ໂດຍແມ່ນພັກປະຊາຊົນປະຕິວັດລາວ ເປັນຜູ້ສ້າງຕັ້ງນຳພາເດັດຂາດໂດຍກົງ ແລະ ຮອບດ້ານ, ເປັນກຳລັງທີ່ມາຈາກປະຊາຊົນ ໂດຍປະຊາຊົນ ແລະ ຮັບໃຊ້ສິດຜົນປະໂຫຍດຂອງປະຊາຊົນ ອັນຊອບທຳຂອງປະຊາຊົນລາວບັນດາເຜົ່າ, ເວລາໃດກໍມີມູນເຊື້ອຕໍ່ສູ້ອົງອາດກ້າຫານ, ມີນ້ຳໃຈເສຍສະຫຼະເດັດດ່ຽວບໍ່ຍອມຈຳນົນ, ມີຄວາມຊື່ສັດບໍລິສຸດ ແລະ ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ເຮັດໜ້າທີ່ປ້ອງກັນຄວາມສະຫງົບເປັນລະບຽບຮຽບຮ້ອຍໃນສັງຄົມດ້ວຍຄວາມຮັບຜິດຊອບສູງ, ເຊິ່ງເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ໃນພິທີບັນດາຜູ້ເຂົ້າຮ່ວມກໍໄດ້ຮັບຟັງການປາຖະກະຖາວັນເກີດທ່ານເລນິນຄົບຮອບ 156 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 71 ປີ, ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ຈາກທ່ານ ໄຊຍະເດດ ປຸຍຍະວົງ ເລຂາພັກເມືອງ, ທ່ານ ສຸບິນ ຫຼວງດ້ວງ ຮອງເລຂາປະທານຄະນະກຳມະການປົກຄອງເມືອງ, ທ່ານ ສອນເພັດ ແກ້ວວົງສາ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ທ່ານ ສຸກສະໄບ ວິໄລທອງ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງ. ໂອກາດທີ່ມີຄວາມໝາຍນີ້, ການນຳຂັ້ນເມືອງກໍຄືບັນດາຫ້ອງການອ້ອມຂ້າງ ກໍໄດ້ມອບກະຕ່າຂອງຂວັນໃຫ້ກັບກອງບັນຊາການປ້ອງກັນຄວາມສະຫງົບເມືອງ ເພື່ອຊົມເຊີຍວັນດັ່ງກ່າວຢ່າງເປັນຂະບວນຟົດຟື້ນ.